ຂ່າວສະຫຼົດຈາກການປະທະເດືອດກາງຕົວເມືອງນະຄອນຫຼວງວຽງຈັນ ເຮັດໃຫ້ມີຜູ້ເສຍຊີວິດຄາທີ່ສອງຄົນ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ໃນມື້ນີ້ເອງ ຂ້າພະເຈົ້າກໍຈະມາເວົ້າເຖິງຂ່າວໃຫຍ່ໃນສັງຄົມລາວທີ່ຫຼາຍຄົນຕ່າງກໍໃຫ້ຄວາມສົນໃຈ, ກໍຄືເກີດເຫດຍິງກັນຢູ່ກາງຕົວເມືອງນະຄອນຫຼວງວຽງຈັນ, ເຊິ່ງເຮັດໃຫ້ມີຜູ້ເສຍຊີວິດຄາທີ່ສອງຄົນ. ໃນນັ້ນກໍຄືວ່າມີຍິງໜຶ່ງຄົນ ແລະ ຊາຍໜຶ່ງຄົນ. ແລະ ຂ່າວໂຕນີ້ເອງ ຂ້າພະເຈົ້າກໍຈະມາຈາກເພຈໂທລະໂຄ່ງທີ່ພວກເຂົາເຈົ້າໄດ້ລົງເອົາໄວ້. ກໍຄືໃນຕອນເຊົ້າເວລາປະມານ 6 ໂມງ 30 ນາທີ ຂອງວັນທີ 14 ກັນຍາ 2025 ເກີດເຫດມີການຍິງກັນເສຍຊີວິດສອງຄົນ, ໃນນັ້ນມີຍິງໜຶ່ງຄົນ ແລະ ຊາຍໜຶ່ງຄົນ. ສ່ວນຜູ້ຊາຍທີ່ເສຍຊີວິດໄດ້ນຸ່ງຊຸດສີດຳປົກປິດໃບໜ້າຄ້າຍຄືກັບໂຈນ, ທ່ານຜູ້ຊົມ. ແລະ ເຫດການນີ້ກໍເກີດຂຶ້ນຢູ່ເຂດບ້ານສີບຸນເຮືອງ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ອັນນີ້ຈະເປັນຂໍ້ມູນເບື້ອງຕົ້ນ, ທ່ານຜູ້ຊົມ, ຍັງບໍ່ມີການລາຍງານຢ່າງຊັດເຈນຈາກເຈົ້າໜ້າທີ່. ແມ້ກະທັ່ງຜູ້ເສຍຊີວິດກໍຍັງບໍ່ມີການລາຍງານຊື່ອາຊີບຫຍັງອອກມາເນາະ ວ່າເປັນຄົນຢູ່ບ້ານໃດເມືອງໃດ. ເຮົາກໍລໍຖ້າຕິດຕາມຂ່າວນີ້ໄປນຳກັນ. ເຊິ່ງຕໍ່ກັບເຫດການນີ້ ຕາມທີ່ຂ້າພະເຈົ້າໄດ້ເບິ່ງພາບຈາກກ້ອງວົງຈອນປິດ ກໍຄືມີຜູ້ຊາຍ ແລະ ກໍຜູ້ຍິງໄດ້ຂີ່ລົດຄັນສີຂາວມາຈອດຢູ່ຂ້າງຫ້ອງບ່ອນໜຶ່ງ. ຫຼັງຈາກນັ້ນຜູ້ຍິງກໍໄດ້ລົງຈາກລົດ, ຄາດວ່າໜ້າຈະລົງໄປເອົາເຄື່ອງ, ທ່ານຜູ້ຊົມ. ສ່ວນຜູ້ຊາຍກໍໄດ້ລົງຈາກລົດໄປເຊັ່ນກັນ ແລ້ວກໍໄປນັ່ງຢູ່ຂ້າງທາງເນາະ, ໜ້າຈະໄປສູບຢາຕາມເບິ່ງນີ້ນະ. ເຊິ່ງໃນໄລຍະໜຶ່ງເນາະ ກໍໄດ້ພາກັນຂຶ້ນລົດ. ຫຼັງຈາກນັ້ນກໍໄດ້ມີລົດເກັງສີແດງຂັບມາດ້ວຍຄວາມໄວ ພຸ່ງຕຳກົ້ນລົດຄັນສີຂາວ ເຮັດໃຫ້ລົດເກັງສີແດງນີ້ນະ ຕົກລົງຂ້າງທາງ. ຫຼັງຈາກນັ້ນຜູ້ຍິງກໍໄດ້ລົງຈາກລົດໄປເບິ່ງລົດຄັນສີແດງເນາະ, ໜ້າຈະໄປເບິ່ງວ່າເປັນຫຍັງຫຼາຍບໍ່, ເຈັບຫຼາຍບໍ່ ປະມານນີ້. ພໍຜູ້ຍິງລົງໄປ ຜູ້ຊາຍກໍໄດ້ລົງໄປນຳເນາະ, ແຕ່ພໍໄປຮອດລົດຄັນສີແດງ ໄປຢ້ຽມເບິ່ງ ຄົນທີ່ຢູ່ໃນລົດຄັນສີແດງກໍໄດ້ຍິງປືນອອກມາ ເຮັດໃຫ້ຖືກຜູ້ຍິງຄົນດັ່ງກ່າວໄດ້ນອນລົງເສຍຊີວິດຄາທີ່ນັ້ນເອງ. ເຊິ່ງຫຼັງຈາກນັ້ນກໍໄດ້ມີການປະທະກັນເນາະ, ມີການປະທະກັນ. ຄົນທີ່ເປັນເຈົ້າຂອງລົດຄັນສີຂາວກໍໄດ້ຍິງໃສ່ຜູ້ທີ່ມານຳລົດຄັນສີແດງຫັ້ນ ເຮັດໃຫ້ຄົນທີ່ມານຳລົດຄັນສີແດງຫັ້ນນະ ເສຍຊີວິດໜຶ່ງຄົນ ແລ້ວກໍມີການປະທະກັນກັບອີກຜູ້ໜຶ່ງຫັ້ນນະເນາະ, ມີການປະທະກັນເລັກນ້ອຍ. ຫຼັງຈາກນັ້ນກໍໄດ້ຫຼົບໜີໄປເນາະ, ສ່ວນຜູ້ຊາຍທີ່ເປັນເຈົ້າຂອງລົດຄັນສີຂາວຫັ້ນນະ ກໍໄດ້ຂັບລົດອອກໄປ. ອັນນີ້ຈະເປັນຂໍ້ມູນເບື້ອງຕົ້ນ, ທ່ານຜູ້ຊົມ. ສຳລັບຜູ້ເສຍຊີວິດເນາະ ກໍຄືວ່າຍັງບໍ່ມີການເປີດເຜີຍອອກມາ ແລ້ວກໍຄົນທີ່ຂັບລົດເກັງສີແດງຫັ້ນນະ ລົດເກັງນັ້ນກໍບໍ່ມີປ້າຍທະບຽນເນາະ ເຮັດໃຫ້ຕິດຕາມໄດ້ຍາກ. ເຊິ່ງໃນປັດຈຸບັນນີ້ກໍໜ້າຈະຢູ່ໃນຂັ້ນຕອນຂອງການສືບສວນສອບສວນຂອງເຈົ້າໜ້າທີ່ຕຳຫຼວດ. ແຕ່ແນວໃດກໍຕາມເນາະ ຂ້າພະເຈົ້າກໍຕ້ອງຂໍສະແດງຄວາມເສຍໃຈກັບຄອບຄົວຂອງຜູ້ເສຍຊີວິດ, ເຊິ່ງຫຼາຍໆຄົນກໍເຂົ້າໄປຕິດຕາມຂ່າວນີ້ ເພາະວ່າຜູ້ຍິງຫັ້ນນະ ເປັນຄົນທີ່ໜ້າຕາດີເນາະ, ຫຼາຍຄົນກໍຕິດຕາມ ເຫັນແລ້ວກະເປັນຂ່າວທີ່ເສົ້າສະຫຼົດໃຈທີ່ມັນເກີດຂຶ້ນ ວ່າຈັ່ງຊີ້ຊະ. ເຊິ່ງວ່າຕໍ່ກັບເຫດການນີ້ກໍຖືວ່າບໍ່ທຳມະດາທ່ານຜູ້ຊົມ, ເພາະວ່າມັນເປັນການປະທະກັນໃນຕົວເມືອງເລີຍກໍວ່າໄດ້ ແລະ ຜູ້ຊາຍທີ່ເປັນເຈົ້າຂອງລົດຄັນສີຂາວກໍຖືວ່າມີສະຕິພໍສົມຄວນເນາະ, ດີແຕ່ວ່າຜູ້ກ່ຽວບໍ່ໄດ້ຮັບບາດເຈັບຫຍັງທ່ານຜູ້ຊົມ. ແລະ ຕໍ່ກັບຂ່າວນີ້ເອງ ກໍຖືວ່າເປັນຂ່າວທີ່ສະເທືອນຂວັນສັງຄົມ ແລະ ກໍເຮັດໃຫ້ຫຼາຍຄົນຜະວາໄປຕາມໆກັນ, ໂດຍສະເພາະກໍແມ່ນຄົນຢູ່ແຖວນັ້ນຫັ້ນແຫຼະເນາະ, ໜ້າຈະຮູ້ສຶກຕົກໃຈຕໍ່ກັບເຫດການທີ່ມັນເກີດຂຶ້ນ. ເຊິ່ງຫຼັງຈາກທີ່ເກີດເຫດກໍມີຫຼາຍໆຄົນເວົ້າໄປໃນຫຼາຍທິດທາງ ເຊັ່ນວ່າ ເມຍຫຼວງສັ່ງເກັບເມຍນ້ອຍເນາະ ຫຼື ບາງຄົນກໍເວົ້າວ່າປະທະກັນຍ້ອນຂັບລົດຕຳກັນເນາະ ຫຼື ບາງຄົນກໍເວົ້າວ່າອາດຈະເປັນເລື່ອງຂໍ້ຂັດແຍ່ງ ເລື່ອງຜົນປະໂຫຍດຕ່າງໆນານາເນາະ. ອັນນີ້ກໍເປັນຂໍ້ກ່າວຫາທີ່ບໍ່ມີຂໍ້ມູນ, ເຮົາກໍບໍ່ຢາກເວົ້າໄປ ເພາະວ່າມັນອາດຈະເປັນການບິດເບືອນຂໍ້ເທັດຈິງ. ເຮົາຕ້ອງລໍຖ້າການຊີ້ແຈງຈາກເຈົ້າໜ້າທີ່ທີ່ກ່ຽວຂ້ອງ ຈະເປັນການດີທີ່ສຸດ, ເພາະວ່າການທີ່ເຮົາເວົ້າໄປແບບນີ້ກໍອາດຈະເຮັດໃຫ້ບິດເບືອນຄວາມຈິງ ແລ້ວກໍເປັນການບໍ່ໃຫ້ກຽດຜູ້ເສຍຊີວິດ ວ່າຈັ່ງຊີ້ຊະເນາະທ່ານຜູ້ຊົມ, ວ່າເປັນເມຍນ້ອຍເມຍຫຍັງຫັ້ນນະ, ອັນນີ້ເຮົາບໍ່ຢາກເວົ້າໄປ. ເຮົາຕ້ອງລໍຖ້າການຢືນຢັນຢ່າງເປັນທາງການຈາກເຈົ້າໜ້າທີ່ທີ່ກ່ຽວຂ້ອງ ແລະ ຖ້າວ່າມີຫຍັງຄືບໜ້າ ຂ້າພະເຈົ້າກໍຈະເກັບມາຝາກທ່ານຜູ້ຊົມຕື່ມສຳລັບຂ່າວນີ້, ເພາະວ່າຫຼາຍໆຄົນກໍຕິດຕາມຢູ່. ເຊິ່ງໃນປັດຈຸບັນກໍຕ້ອງຍອມຮັບເລີຍວ່າ ປາກົດການຫຍໍ້ທໍ້ຂອງສັງຄົມລາວກໍຖືວ່າເກີດຂຶ້ນຢ່າງຕໍ່ເນື່ອງ, ໂດຍສະເພາະກໍແມ່ນການກໍ່ເຫດຍິງກັນ ຫຼືວ່າການປຸ້ນຈີ້ຊິງຊັບຕ່າງໆ. ຖ້າເວົ້າເຖິງການກໍ່ເຫດຍິງກັນໃນທຸກມື້ນີ້ ກໍຖືວ່າເກີດຂຶ້ນຢ່າງຕໍ່ເນື່ອງ, ຖືວ່າຍິງກັນງ່າຍແຮງ, ຂ້າກັນງ່າຍແຮງເນາະທ່ານຜູ້ຊົມ. ໂດຍສະເພາະກໍແມ່ນກຸ່ມໄວລຸ້ນໄວກາງຄົນເນາະ ທີ່ວ່າມີປືນໄວ້ຄອບຄອງ. ອັນນີ້ຖືວ່າເປັນເລື່ອງທີ່ໜ້າເປັນຫ່ວງເນາະ, ເພາະວ່າຫຼາຍຄົນກໍຮູ້ສຶກບໍ່ປອດໄພ ແລະ ກໍຢ້ານກົວຕໍ່ກັບເຫດການທີ່ມັນເກີດຂຶ້ນ. ແລະ ຖ້າເວົ້າເຖິງການປຸ້ນຈີ້ຊິງຊັບ ກໍຖືວ່າເປັນເລື່ອງທີ່ໜ້າເປັນຫ່ວງເຊັ່ນກັນ, ເພາະວ່າໃນຊ່ວງທີ່ຜ່ານມາ ຂ້າພະເຈົ້າໄດ້ນຳສະເໜີໄປ EP ກ່ອນໜ້ານີ້ ທີ່ວ່າມີກຸ່ມໂຈນຈຳນວນ 12 ຄົນ ບຸກປຸ້ນເຮືອນປະຊາຊົນຢູ່ທີ່ແຂວງຫຼວງພະບາງ, ເຊິ່ງວ່າກຸ່ມໂຈນກໍໄດ້ຈີ້ເຮືອອີກເນາະ, ຈີ້ເຮືອ, ຈີ້ຄົນຂັບເຮືອ, ຈີ້ຄົນທີ່ເປັນປະຊາຊົນຢູ່ພາຍໃນເຮືອນະ. ເຊິ່ງຕໍ່ກັບເຫດການນີ້ ໂຈນບຸກປຸ້ນເຮືອນປະຊາຊົນ ແລ້ວກໍໄດ້ຂົນເອົາຊັບສິນໄປເປັນຈຳນວນເງິນ 57 ລ້ານ 6 ແສນກີບ. ແຕ່ວ່າຍັງດີທ່ານຜູ້ຊົມ, ເຈົ້າໜ້າທີ່ຕຳຫຼວດສາມາດຈັບຕົວໄດ້ເກົ້າຄົນ ແລະ ຍັງອີກສາມຄົນທີ່ເອົາຕົວຫຼົບໜີໄປໄດ້. ເຊິ່ງວ່າໃນປັດຈຸບັນນີ້ ເຈົ້າໜ້າທີ່ຕຳຫຼວດກໍກຳລັງເລັ່ງຕິດຕາມຊອກຫາ ຫຼືວ່າໄລ່ຈັບ. ແຕ່ວ່າແນວໃດກໍຕາມ ກໍຢາກໃຫ້ເຈົ້າໜ້າທີ່ທຸກຄົນປະຕິບັດໜ້າທີ່ດ້ວຍຄວາມລະມັດລະວັງ, ເພາະວ່າໂຈນທຸກມື້ນີ້ເຂົາເຈົ້າມີອາວຸດຄົບມືເນາະ, ເຮັດໃຫ້ຫຼາຍຄົນມີຄວາມສ່ຽງໃນການປະຕິບັດໜ້າທີ່. ຈົ່ງມີສະຕິລະມັດລະວັງຕົວ. ແລະ ສຸດທ້າຍນີ້ ຖ້າຫາກວ່າມີຫຍັງຄືບໜ້າ ຂ້າພະເຈົ້າກໍຈະເກັບມາຝາກທ່ານຜູ້ຊົມຕື່ມ. ສຳລັບທ່ານຜູ້ຊົມຄົນໃດທີ່ເບິ່ງຄລິບຂອງຂ້າພະເຈົ້າແລ້ວ ຍັງບໍ່ໄດ້ກົດຕິດຕາມຊ່ອງ, ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ, ກໍຢ່າລືມໄປກົດເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼືສຳລັບທ່ານຜູ້ຊົມຄົນໃດຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລະ ເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ນຳເສັ້ນທີ່ໂລດລາວ ວິເຄາະຕົງປະເດັນ ອັບເດດໃໝ່ທຸກວັນ ເຊົ້າ ສາຍ ກາງວັນ ເຢັນ ເກາະຕິດທຸກເຫດການ ນຳສະເໜີໃຫ້ທຸກທ່ານໄດ້ເຫັນ ໂປຣດກົດຕິດຕາມໄວ້ ຊ່ອງ Talk the News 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 Talk ມີພລັສ ປົກປ້ອງຕັບ ແລະ ແກ້ເມົາຄ້າງໃນຕົວດຽວກັນ ລົດຊາດດີ ກິ່ນຫອມ ກິນງ່າຍ. ນຳເສັ້ນທີ່ໂລດລາວ ວິເຄາະຕົງປະເດັນ ອັບເດດໃໝ່ທຸກວັນ ເຊົ້າ ສາຍ ກາງວັນ ເຢັນ